ເອີ ສະບາຍດີທຸກຄົນ ສະບາຍດີ. ມື້ນີ້ມາກິນຕຳໝາກຫຸ່ງຄືເກົ່າເດີ ຢູ່ໄຮ່ຢູ່ນາເນາະ. ມາເບິ່ງນຳກັນເລີຍເດ້ ຂອງແທ້. ມັນຈະມີໝາກເຂືອເນາະ ແລ້ວກໍໝາກນາວໃສ່ກັບນ້ຳພອງເນາະ. ມາ ເຮົາມາເລີ່ມນຳກັນເດີ ວ່າມັນຈະເປັນແນວໃດ ມັນຊິແຊບຫຼືບໍ່ແຊບ ມັນຕ້ອງຜ່ານມືເຊຟເນາະ. ເອີ ມາ ເຊຟທຳມະຊາດ ເຊຟທຳມະຊາດເດີນີ້ນະ. ກິນຢູ່ເຮືອນ ຢູ່ບ້ານເນາະ ມັນບໍ່ຄ່ອຍແຊບຄືແບບກິນຢູ່ນອກ ມັນມີບັນຍາກາດເນາະ ສ່ຽວເນາະ. ເອີ ບັນຍາກາດແບບຈະໄດ້ຍິນສຽງນ້ຳ ສຽງນົກ ສຽງແກເນາະ. ມາ ລຸຍກັນເລີຍ. ວ້າໂທ້ ເບິ່ງທຸກຄົນ ທຸກຄົນເບິ່ງ ເປັນຕາແຊບເນາະ. ມາ ປັບ ເຕັມ 10 ໃຫ້ 11 ເລີຍສ່ຽວ. ແຕ່ເຜັດໜ້ອຍໜຶ່ງ. ມາທຸກຄົນເນາະ ເຮົາມາລຸຍກັນເນາະ. ເຜັດ ຕາມອາຍຸເດີ ເອີ ຕາມອາຍຸນະ. ເດັກນ້ອຍເຂົາກິນບໍ່ໄດ້ແບບນີ້ນະ ມີແຕ່ເຮົາຜູ້ໃຫຍ່ເນາະກິນໄດ້ນະ. ເອີ ເນາະ ອັນນີ້ແມ່ນ EP 1 ເດີ. ຖ້າມີຄົນມັກແລ້ວກໍຄອມເມັນວ່າມັກ ຖ້າບໍ່ມັກກໍຈະໄດ້ລົ້ມເລີກເນາະ. ບັນຍາກາດກໍໄດ້ ແລ້ວກໍຕຳໝາກຫຸ່ງກໍແຊບ. ມັກເລັ່ນ ເອີ ອັງກິດເອີ້ນມັກເລັ່ນ ມັກເລັ່ນເດີທຸກຄົນເດີ. ເອີ ໂອ້ ສຸດໆເລີຍ. ມາເດີ ມາກິນນຳກັນເດີ. ນ້ຳມາເດີ ນ້ຳມາເດີ. ຢູ່ນະ ບ້ານແປ້ນ ເມືອງໄຊ ແຂວງອຸດົມໄຊເນາະ ທາງໄປນ້ຳກັດເດືອລະປາເນາະ. ມາເດີທຸກຄົນເດີ. ຢູ່ກັບທຳມະຊາດ ກິນກັບທຳມະຊາດ.